ນື່ອງໃນໂອກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປະຊາຊົນບັນດາເຜົ່າແຂວງບໍ່ແກ້ວ ມີຄວາມເອກອ້າງທະນົງໃຈ ແລະ ເບີກບານມ່ວນຊື່ນ ເພື່ອອອກແຮງແຂ່ງຂັນສ້າງຜົນງານຂະບວນການຮອບດ້ານປະດັບເອໃຫ້ແກ່ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ. ວັນທີ 22 ມີນາ 2025 ນີ້, ການນຳພັກລັດ ເຊິ່ງນຳໂດຍທ່ານປະລິນຍາເອກ ທອງຈັນ ມະນີໄຊ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງບໍ່ແກ້ວ ພ້ອມດ້ວຍຄະນະ, ມີຄະນະນຳສອງກຳລັງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະແນກການອ້ອມຂ້າງແຂວງ, ຕາງໜ້າພະນັກງານສະມາຊິກພັກ, ປະຊາຊົນບັນດາເຜົ່າທຸກຊັ້ນຄົນໃນທົ່ວແຂວງບໍ່ແກ້ວ ໄດ້ເຂົ້າວາງພວງມາລາທີ່ອະນຸສາວະລີນັກຮົບນິລະນາມ ແລະ ວາງກະຕ່າດອກໄມ້ທີ່ອະນຸສາວະລີປະທານໄກສອນ ພົມວິຫານ ເພື່ອເປັນການສະແດງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນຢ່າງລົ້ນເຫຼືອ ເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລານຫານບໍ່ຍອມຈຳນົນຂອງບັນພະບຸລຸດລາວ, ກໍຄືບັນດານັກຮົບປະຕິວັດທີ່ໄດ້ເສຍສະຫຼະຊີວິດເລືອດເນື້ອ ເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ແລະ ເພື່ອຫວນຄືນມູນເຊື້ອອັນສະຫງ່າງາມແຫ່ງການກໍ່ຕັ້ງ ແລະ ການເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ ໃນໄລຍະ 70 ປີ ທີ່ເຕັມໄປດ້ວຍສິ່ງທ້າທາຍທົດສອບ ແລະ ລະອຽວຂ້ຽວຂາດທີ່ສຸດ ແລະ ການຈົດຈຳລ້ຳລຶກຜົນງານຄຸນງາມຄວາມດີ ທີ່ສະແດງເຖິງຄວາມກະຕັນຍູຮູ້ບຸນຄຸນປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ. ປັດຈຸບັນບັນດາຜົນງານ ແລະ ຄຸນງາມຄວາມດີຂອງທ່ານຜູ້ນຳປະຕິວັດທຸກໆທ່ານ ຍັງເປັນການປະກອບສ່ວນສຳຄັນເຂົ້າໃນການປະຕິບັດສອງໜ້າທີ່ຍຸດທະສາດ ຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ປະເທດຊາດຂອງພວກເຮົາໄດ້ຮັບການພັດທະນາດີຂຶ້ນເປັນກ້າວໆ ແລະ ເພື່ອເປັນເຂັມທິດໃນການວາງແນວທາງຂອງພັກ, ກົດໝາຍຂອງລັດຢ່າງຖືກຕ້ອງ ເພື່ອສືບຕໍ່ນຳພາພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດເວົ້າລວມ, ເວົ້າສະເພາະແຂວງບໍ່ແກ້ວຂອງພວກເຮົາ ກ້າວໄປສູ່ຄວາມຈະເລີນຮັ່ງມີເຂັ້ມແຂງຂຶ້ນເລື້ອຍໆ.